ກອງປະຊຸມສະຫຼຸບວຽກງານການຫັນເປັນດິຈິຕອນຂອງກະຊວງປ້ອງກັນຄວາມສະຫງົບປະຈຳປີ 2025 ແລະ ທິດທາງແຜນການປີ 2026 ໄດ້ຈັດຂຶ້ນໃນວັນທີ 6 ມີນາ 2026 ໂດຍການເປັນປະທານຂອງພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າຄະນະຮັບຜິດຊອບການຫັນເປັນດິຈິຕອນຂອງກະຊວງປ້ອງກັນຄວາມສະຫງົບ, ມີຄະນະຮັບຜິດຊອບຊີ້ນຳລວມ ແລະ ກອງເລຂາຫັນເປັນດິຈິຕອນຂອງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ພົນຈັດຕະວາ ແສງປະເສີດ ສຸທຳມະວົງ ຫົວໜ້າກົມສື່ສານ, ຜູ້ປະຈຳການຄະນະຮັບຜິດຊອບຫັນເປັນດິຈິຕອນຂອງກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ໃນໄລຍະຜ່ານມາ, ວຽກງານດິຈິຕອນໄດ້ມີບາດກ້າວຂະຫຍາຍຕົວ, ເຊິ່ງໄດ້ສຸມໃສ່ການວາງແຜນ, ການຮາກຖານລະບົບພາຍໃນ, ມີຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ ເຊັ່ນ ການນຳເອົາລະບົບຫ້ອງການທັນສະໄໝມານຳໃຊ້ວຽກງານຫ້ອງການຂາເຂົ້າຂາອອກ ໃຫ້ມີຄວາມສະດວກ, ວ່ອງໄວ, ປອດໄພ ໃນການເກັບຮັກສາເອກະສານ, ສົ່ງເອກະສານ, ສາມາດສົ່ງເອກະສານຈາກກະຊວງຫາກະຊວງ ແລະ ກົມຫາກົມ. ເພື່ອຫັນປ່ຽນການສົ່ງເອກະສານຈາກຮູບແບບເຈ້ຍມາເປັນລະບົບດິຈິຕອນ, ລະບົບໂປຣແກມຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ ແລະ ອື່ນໆ. ສຳລັບທິດທາງໃນຕໍ່ໜ້າ ຈະສຸມໃສ່ການຫັນປ່ຽນຈາກການສ້າງລະບົບມາເປັນການຄຸ້ມຄອງ ແລະ ນຳໃຊ້ເຕັກໂນໂລຊີດິຈິຕອນຢ່າງເປັນຮູບປະທຳ, ໂດຍຈະມີການສ້າງກົນໄກຕິດຕາມກວດກາຜ່ານລະບົບດິຈິຕອນ ເພື່ອວັດແທກຜົນໄດ້ຮັບຢ່າງຊັດເຈນ, ຄຽງຄູ່ກັບການຍົກລະດັບຄວາມປອດໄພທາງດ້ານຂໍ້ມູນ ແລະ ການສ້າງທັກສະດິຈິຕອນໃຫ້ແກ່ບຸກຄະລາກອນໃນທຸກຂັ້ນ ເພື່ອຮັບປະກັນໃຫ້ແກ່ການບໍລິຫານລັດມີຄວາມວ່ອງໄວ, ຍືນຍົງ, ໂປ່ງໃສ ແລະ ສາມາດເຊື່ອມໂຍງກັນໄດ້ຢ່າງສົມບູນ, ຊຸກຍູ້ສົ່ງເສີມການນຳໃຊ້ເຕັກໂນໂລຊີດິຈິຕອນເຂົ້າໃນທຸກຂົງເຂດວຽກງານປ້ອງກັນຄວາມສະຫງົບໃຫ້ມີຄວາມປອດໄພ, ສືບຕໍ່ຄົ້ນຄວ້າສ້າງນິຕິກຳທີ່ກ່ຽວພັນເຖິງການຫັນເປັນດິຈິຕອນຂອງກຳລັງ, ສ້າງຂໍ້ກຳນົດໃນການນຳໃຊ້ວຽກງານຫ້ອງການທັນສະໄໝ ເພື່ອຜັນຂະຫຍາຍນຳໃຊ້ຢູ່ບັນດາກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບໃຫ້ສຳເລັດຕາມແຜນການ.